ສະບາຍດີທຸກຄົນ, ມື້ນີ້ກໍເປັນມື້ທີສີ່ຂອງຂ້ອຍທີ່ເວົ້າໜ້າກ້ອງ. ມື້ນີ້ຂ້ອຍຂໍອະນຸຍາດເວົ້າກ່ຽວກັບປະເດັນການຊື້ຂາຍທອງຄຳອີກຄັ້ງເດີ. ຫຼາຍຄົນກໍຊິວ່າ ເຮັດຄອນເທັນກ່ຽວກັບຄຳອີກແລ້ວ. ແຕ່ຂ້ອຍຂໍອະນຸຍາດເວົ້າອີ່ຫຼີເທື່ອນີ້ ເພາະວ່າຂ້ອຍເຫັນມີການແຊກັນຫຼາຍປະເດັນກ່ຽວກັບການຊື້ຂາຍທອງຄຳຜ່ານແອັບ ການອອມຄຳອີ່ຫຍັງຕ່າງໆກໍວ່າໄປ. ຂ້ອຍບໍ່ຂໍອະນຸຍາດເອີ່ຍຊື່ວ່າເປັນແອັບອີ່ຫຍັງໃດ ເພາະວ່າພວກເຈົ້າກໍອາດຈະຮູ້ຢູ່ແລ້ວວ່າເປັນແອັບອີ່ຫຍັງຫັ້ນນາ. ແຕ່ຂ້ອຍຢາກຂໍມາແຊມຸມມອງຂອງຂ້ອຍເອງແບບນີ້ ແບບກ່ອນທຸກຄົນຈະເຮັດທຸລະກຳ ຫຼືວ່າຊື້ຂາຍອີ່ຫຍັງກໍຕາມ ບໍ່ວ່າຈະເປັນກ່ຽວກັບທະນາຄານ ຫຼືວ່າແອັບອອມຄຳອີ່ຫຍັງຕ່າງໆຫັ້ນນາ ບໍ່ວ່າຈະເປັນຄ້າຍໃດກໍແລ້ວແຕ່ເນາະ ຄືຮູ້ກັນແລ້ວວ່າບ້ານເຮົາມີຈັກຄ້າຍຫັ້ນນະເນາະ. ຂ້ອຍຢາກຂໍໃຫ້ພວກເຈົ້າຫັ້ນນະ ຊ່ວຍອ່ານກົດກະຕິກາເງື່ອນໄຂ ວ່າ Term and Condition ກະຕິກາການຊື້ຂາຍທອງຄຳຂອງແອັບຂອງເຂົາເຈົ້າກ່ອນໄດ້ບໍ່? ສ່ວນຂ້ອຍເອງກໍເປັນຄົນໜຶ່ງທີ່ບໍ່ມັກອ່ານປານໃດເນາະ ໃນແຕ່ກ່ອນເດີ, ແຕ່ວ່າດຽວນີ້ຂ້ອຍຮູ້ສຶກວ່າຂ້ອຍຕົວເອງນີ້ ເຂົ້າມາອ່ານກ່ຽວກັບເງື່ອນໄຂ Term and Condition ວ່າມັນມີກຳນົດລະບຽບການເງື່ອນໄຂ ຫຼືວ່າທາງດ້ານກົດໝາຍອີ່ຫຍັງ ເປັນແນວໃດ ກັບການຊື້ຂາຍທີ່ພົວພັນເຖິງກັນ ຫຼືວ່າຄຳອີ່ຫຍັງຕ່າງໆນີ້ນະທຸກຄົນ. ຂ້ອຍກໍຢາກມາແບ່ງໃນໃຈຄວາມວ່າຊັ້ນຊະວ່າ ພະຍາຍາມອ່ານເນື້ອໃນໃຈຄວາມກົດກະຕິກາ ວ່າຜູ້ທີ່ເຂົາເປັນເຈົ້າຂອງລະບົບຫັ້ນນະ ກົດຂຶ້ນມາວ່າມີເງື່ອນໄຂກະຕິກາການຫຼິ້ນແບບໃດຂອງແອັບຂອງເຂົາ. ວ່າຄືການຊື້ຂາຍຄຳເນາະ ມີການກຳນົດລາຄາຄຳການຕາມທ້ອງຕະຫຼາດລາວບໍ່ ຫຼືສາກົນເນາະທຸກຄົນເນາະ. ມັນກໍເປັນກົດກະຕິກາຂອງເຂົາທີ່ກຳນົດຂຶ້ນມາ. ຂ້ອຍກໍແຄ່ເປັນມຸມມອງ ແຄ່ຄວາມຮູ້ຊື່ເດີທຸກຄົນ, ເຊິ່ງຂ້ອຍກໍຮູ້ເນື້ອໃນໃຈຄວາມທີ່ຈິງແທ້ໆ. ຂ້ອຍກໍຢາກມາຝາກ ແລະກໍເຕືອນທຸກຄົນວ່າ ຊິລົງທຶນກັບຜູ້ໃດອີ່ຫຍັງຕ່າງໆ ເຮົາພະຍາຍາມຫາຂໍ້ມູນກ່ຽວກັບນັ້ນໄດ້ບໍ່ທຸກຄົນ. ອັນນີ້ຂ້ອຍກໍເປັນຄົນໜຶ່ງເນາະ ມາແຊຊື່ໆເດີ. ອັນນີ້ກໍຖືກໃຈ, ອັນນີ້ກໍເປັນມື້ທີສີ່ຂອງຂ້ອຍທີ່ເວົ້າໜ້າກ້ອງ. ໃຜຖ້າມັກຄອນເທັນແບບນີ້ກໍຝາກຕິດຕາມກັນແດ່ເດີທຸກຄົນ. ບາຍບາຍ.